ກັບກາງຄືນອີກບໍ່ຕົກ. ບໍ່ຕົກບໍ່? ບໍ່. ຢາກໃຫ້ຢູ່ ຢາກໃຫ້ມ່ວນ ຍໍເຮືອນໃໝ່. ໝຶກໃຫຍ່ມາກເລີຍຄັບ ໄມ້ແປ້ນ ນີ້ເພິ່ນໜ້າຈະກົບໄມ້ແປ້ນຢູ່ ນີ້ ຖ້າຝົນບໍ່ຕົກເພິ່ນຈະກົບໄມ້ແປ້ນ ເບິ່ງຕາມທີ່ເບິ່ງ. ປາດໂທ້ ພີ່ນ້ອງເອີຍ ຝົນກະຕົກຄູ່ມື້ຄູ່ວັນເລີຍພີ່ນ້ອງເອີຍ ທາງນີ້ ປາດໂທ້ ທາງບ້ານນ້ອງສາລີເດີ ພໍ່ແມ່ພີ່ນ້ອງເອີຍ ມື້ນີ້ມາອັບເດດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ພຸ້ນຕາ ລົດເຮົາເບິ່ງພຸ້ນ. ອັນນີ້ກໍຍັງບໍ່ທັນໄດ້ແປງຊ້ຳພີ່ນ້ອງເອີຍ ອັນນີ້ເງິນກໍຍັງບໍ່ທັນໄດ້ມີ ພຸ້ນນະ ເບິ່ງຕິ ຝົນລິນຝົນຕົກ ຄູ່ມື້ຄູ່ວັນເລີຍທາງນີ້ນີ້ ໂອ້ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ເບົາໂກຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ມື້ນີ້ກໍມາອັບທາງບ້ານນ້ອງສາລີເນາະ ເອົາອັບເດດຂ່າວສານໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຫຼາຍມື້ ຫຼາຍມື້ແລ້ວທີ່ວ່າເບົາໂກບໍ່ໄດ້ມາອັບເດດເນາະ ພໍ່ແມ່ພີ່ນ້ອງເນາະ ຕັ້ງແຕ່ເຂົາເຈົ້າຍໍພຸ້ນແຫຼະ ບໍ່ໄດ້ມາ. ອີກຢ່າງກໍຝົນຕົກເບິດມື້ເບິດເວັນເລີຍພີ່ນ້ອງເອີຍ ຕອນເວັນກໍຕົກ ກາງຄືນກໍຕົກ. ໂອ້ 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 ເຂົ້ານ້ຳນາປາເຂົາຈະປົ່ງແລ້ວເດີ ພີ່ນ້ອງເອີຍ ເຫັນບໍ່ ປົ່ງມາແລ້ວ. ເອົາ ບໍ່ຊັກຊ້າເສຍເວລາພີ່ນ້ອງເອີຍ ດຽວເຮົາອອກເດີນທາງກັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂອ້. ນ້ຳໂຄດແຮງເລີຍພີ່ນ້ອງເອີຍ ປາດ. ຮຽບຮ້ອຍນະ. ມີຄົນຢູ່ຢູ່ບໍ່ບັດນີ້? ໂອ້ຍ ຊ່າງນອນບໍ່? ໂອ້ ໂອ້ ນອນບັດນີ້. ໂອ້ ບ່າວນົງບໍ່ທັນມາບໍ່? ໂອ້ ເຢັນ. ຝົນຕົກເບິດມື້ເນາະ ທາງນີ້ເນາະ. ໂອ້ ໃຜນອນຢູ່ເທິງຊັ້ນນະ? ໂອ້ຍ ມາມື້ນີ້ ມາ ພາບໃໝ່ພີ່ນ້ອງເອີຍ. ປາຕິໂທ ຕັ້ງເສົາຕັ້ງຫຍັງຮຽບຮ້ອຍ ຍໍຮຽບຮ້ອຍພີ່ນ້ອງເອີຍ. ມື້ທີ່ເຂົາຍໍເບົາກູບໍ່ໄດ້ມາຊ້ຳ. ຮຽບຮ້ອຍ ບາດນີ້ ເຂົາຍໍແລ້ວເນາະ. ໂອ້ ບໍ່ໄດ້ມາສາມມື້ເນາະ ສາມມາສີ່ມື້ນີ້ແຫຼະ ເບົາກູບໍ່ໄດ້ມາ. ຮຽບຮ້ອຍ ເຂົາຍໍ. ຝົນກະຕົກຕະຫຼອດເລີຍພີ່ນ້ອງເອີຍ ພຸ້ນນະ ເບິ່ງຕິ ຢາກວ່ານ້ຳຈົນຢາກອັ່ງເລີຍ ຕົກເບິດມື້ເບິດຄືນ. ທາງນີ້ກະຕົກ ທາງບ້ານເບົາໂກກະແຮງຄັກ ບາດນີ້ແຮງຕົກແຮງທາງນັ້ນ. ໂອ້ ອັນຊ່າງເພິ່ນຍັງໄປກິນເຂົ້າເດີ ພໍ່ແມ່ພີ່ນ້ອງເອີຍ. ເຈົ້າໄປກິນເຂົ້າພຸ້ນ ໃນບ້ານພຸ້ນແຫຼະພີ່ນ້ອງເອີຍ. ຝົນລິນຝົນຕົກຕະຫຼອດທາງນີ້. ໜາວພີ່ນ້ອງເອີຍ ໜາວແຮງ. ຝົນກະເບິດມື້ເບິດຄືນ ສອດແຈ້ງພຸ້ນແຫຼະ. ທັງຝົນທັງລົມ ແຕ່ຝົນກະຝົນບໍ່ແຮງດອກ ມາເຈາະມາແຈະຢູ່ນີ້ແຫຼະ ບາງທ່ຽວກະແຮງ. ໂອ້ຍ ເຂົາຍໍຮຽບຮ້ອຍພີ່ນ້ອງເອີຍ. ບ່າວກູບໍ່ໄດ້ມາຊ້ຳ ມື້ເຂົາເຈົ້າຍໍ. ໂອ້ ໂທ້ ມາບັດນີ້ ເບິ່ງ ຊິເຂົ້າໄປຖ່າຍຄລິບຂຶ້ນນີ້ກ່ອນ ຍັງຫຼັບຍັງນອນຢູ່. ໂອ້ຍ ໂອ້ຍ ແລ້ວໃຜນອນຢູ່ນີ້ມື້ຄືນນີ້? ຮະ? ຊ່າງນອນ. ບັດນີ້ເຂົາໄປໃສບັດນີ້? ໂອ້ ຢູ່ບ່ອນເຂົາຂຶ້ນເຮືອນຫັ້ນບໍ່? ບັດພໍ່ເຖົ້າໄປໃສບັດນີ້? ຢູ່ເຮືອນບໍ່? ຝົນກໍຕົກບັດນີ້ນີ້. ເຊົາແລ້ວບໍ່ໄຂ້? ເຊົາແລ້ວ. ນອນຮຽບຮ້ອຍເນາະ ເຮືອນເຈົ້າເນາະ ບັດນີ້ເນາະ. ເຮືອນເທວະດາພີ່ນ້ອງເອີຍ ຍໍຮຽບຮ້ອຍແລ້ວ ເຮືອນເທວະດາເດ້. ຈັກຄົນມາຍໍ? 10 ປາຍຄົນ. ມື້ເຂົາຍໍຝົນຕົກບໍ່? ຍໍແລ້ວ ຍໍແລ້ວຝົນຕົກ. ອໍ ອັນແລ້ວເຂົາເຈົ້າຍໍພີ່ນ້ອງ ຝົນຕົກ. ຊ່າງຄົນໜຶ່ງມາສາມຄົນປົກກະຕິ ແຕ່ວ່າ ພຸ້ນແຫຼະເນາະ ຄັນໄດ້ຢ່າເບື້ອງນັ້ນແຫຼະ ໂອ້ໂຫ ເພາະວ່າເຂົາປິ່ນໜ້າຈັ່ງຊັ້ນເດ້. ໂອ້ ຄັນໄດ້ ສາມຫ້ອງ ໜຶ່ງ ສອງ ສາມ ສະບາຍ ເວລາເຂົາດຳນາ ເຂົາຈະລ້ຽວນັ່ງໂກໂກ້ໂລດ ນັ່ງສະອອນ ນັ່ງສະອອນ ແຕ່ນັ່ງຍ່ຳເຂົ້າຫັ້ນນະ. ເບິ່ງເຂົ້າເບິ່ງນ້ຳເຂົາ ເບິ່ງແຕ່ພູພຸ້ນພີ່ນ້ອງເອີຍ ພູ ຊິປັບກ້ອງ ຝົນກໍຕົກເບິດມື້ ມື້ຄືນກໍຕົກບໍ່? ຕົກເບິດມື້ເບິດຄືນພີ່ນ້ອງເອີຍ ທາງບ້ານບ່າວໂກ້ກໍເບິດຄືນທາງນັ້ນ ສອດແຈ້ງພຸ້ນແຫຼະ ແຈ້ງກໍຍັງບໍ່ເຊົານະ ພາຍຸນະເຂົ້າ ພາຍຸເຂົ້າ ນ້ຳຈົນຖ້ວມເບິດ ເສັ້ນທາງບ່ອນໃດເກືອບຖ້ວມນະ ບາງຂົວຫັ້ນເຂົ້າໄປ ເພາະວ່ານ້ຳມັນແຫ້ງເດ້. ເປັນພີ່ນ້ອງເອີຍ ຊ່າງເຂົາເຮັດຫຍັງແຕ່ລະມື້ຢູ່ນີ້? ເຮັດເຮືອນແມ່ນບໍ່? ແຕ່ມື້ນີ້ລະບໍ່ໄດ້ເຮັດແຕ່ເຊົ້າ. ແບບຝົນລິນເນາະ ມື້ວານລະເຮັດບໍ່ ມື້ວານ? ເຮັດ. ມື້ວານກໍຕົກ ແຕ່ວ່າວານນະບໍ່ຕົກ. ຕົກຕອນເຊົ້າຕອນແລງ. ອໍ ຕອນເຊົ້າຕົກ ຕອນແລງບໍ່ຕົກພີ່ນ້ອງ. ນີ້ ມື້ນີ້ເບິດມື້ ມື້ນີ້ນີ້ ຂ້ອຍເບິ່ງເບິດມື້ ເພາະວ່າເຫັນເຂົາເຈົ້າແຈ້ງມາໃນໂທລະສັບວ່າຝົນຕົກເບິດມື້ ມື້ນີ້ ມື້ອື່ນ ມື້ອື່ນ ນີ້ກະມາກ່ອນໝູ່ພີ່ນ້ອງເອີຍ ມາກ່ອນບ່າວນົງກັບທີມງານເນາະ. ຝົນຕົກ ກິນແລ້ວບໍ່ເຂົ້າທ່ຽງນີ້? ໂອ້ ໄດ້ຫຍັງກິນ? ຕົ້ມໄຂ່ ຕົ້ມໄຂ່ໃຫ້ຊ້າງກິນ ແຕ່ຊ້າງບໍ່ກິນ ເຮົາກິນເອງ. ອໍ ຊ້າງໄປກິນເຂົ້າຢູ່ພຸ້ນ. ເອົາໄປກິນເຂົ້າຢູ່ໃນບ້ານ. ໂດຍ. ຊ້າງເຂົາໄປກິນ ຊ້າງແດງເມືອບ້ານ. ຊ້າງແດງເມືອບ້ານບໍ່? ໂດຍ ລາວເມືອແຕ່ເຊົ້າ ເມືອເອົາເຂົ້າສານ. ອໍ ເຂົ້າລະເບິດເນາະ. ໂດຍ. ຝົນກໍຕົກຕະຫຼອດທາງນີ້ ບໍ່ຢູ່ບໍ່ເຊົາ ເຮັດຫຍັງກໍບໍ່ໄດ້ນະ ຝົນຕົກນີ້ ເຮົາມີແນວແທກ ຖ້າຝົນເຊົາຍັງໄຄແດ່ເດ້ ຍັງເຮັດວຽກໄດ້. ຄັນໄດ້ມຸງສັງກະສີນີ້ໃຊ້ຊ່າງ. ບັດນີ້ມີແຕ່ເຂົາຊິມຸງແລ້ວເນາະ. ໂດຍ ແຕ່ວ່າບໍ່ມີສັງກະສີ. ກໍແມ່ນມື້ແລງນີ້ບໍ່ ບໍ່ຕຽງມາແລ້ວບໍ່ ມື້ແລງ ມື້ອື່ນລາວມາແລ້ວທາງນີ້ ມື້ອື່ນ ບາງທີມື້ແລງລາວຮອດ ເຂົາແຕ່ງເລີຍ ມັນກໍເດິກນະ ມື້ອື່ນບາງທີລາວມາແລ້ວ ມັນຄັນນັ້ນ ເປັນຖາມບ່າວເມກດອກວ່າລາວຊິມາ ວ່າມື້ນີ້ລາວຈະຍິງຮອດຕາໂອ້ຍ ບາງທີລາວມາທາງນີ້ເລີຍ ມື້ແລງນະ ພໍດີຄ່ຳ ພໍດີເດິກນະ ມັນຄ່ຳນະ ພໍດີເດິກ ແລ້ວກໍຈຶ່ງມື້ອື່ນຈະອອກມານີ້ ມາເບິ່ງເຮືອນເບິ່ງຊານ ເຮືອນເທວະດາພີ່ນ້ອງ ເຮືອນເທວະດາທຳມະດາ ກໍຢູ່ສູງອີກ ຕອນຍໍກໍຝົນຕົກອີກ ວ້າວຸ່ນເລີຍ. ບັດກາງຄືນອີກບໍ່ຕົກ. ບໍ່ຕົກບໍ່? ບໍ່ ຢາກໃຫ້ຢູ່ ຢາກໃຫ້ມ່ວນ ຍໍເຮືອນໃໝ່. ມື້ຄືນນີ້ຕົກບໍ່ ມື້ຄືນ? ຕົກແຕ່ມື້ຄືນ. ໂອ້ ໂພນທາງທ່າແຕງເພິ່ນເບິດມື້ ທາງນັ້ນ ປາກຊ່ອງອີກເບິດມື້ ທາງນັ້ນ ທາງບ້ານຂ້ອຍເບິດມື້ເລີຍ ຝົນຕົກ ຝົນຕົກຝົນລິນ. ສະແດງວ່າສອງຄົນນີ້ປູກຫົວສີໄຄເນາະ ປູກຫົວສີໄຄ ບໍ່ຕົກຕອນເຊົ້າ ໄປຕົກຕອນແລງບັດນີ້ ດີເດ້ ຍໍແລ້ວບໍ່? ຄັນຍໍແລ້ວບໍ່? ຍໍແລ້ວ ພໍດີຝົນຕົກໜ້ອຍ ປູກຫົວສີໄຄ. ບັດນີ້ດິນເຂົາບໍ່ຂາຍເນາະ ດິນນະ ດິນເຂົາຈະບໍ່ຂາຍພີ່ນ້ອງເອີຍ ເທົ່າໃດລາວກໍວ່າບໍ່ຂາຍ ເພາະວ່າລາວກໍຢາກມີແນວເຮັດຄືກັນເລີຍ ງ່າຍໆ ດິນເຂົາກໍຊິຫຼາຍເນາະ ບ່ອນນີ້ນະ. ໃຊ່ພວກນ້ອຍສອງຄົນໄປໃສແຫຼະ ລູກຫຍັງ ຢູ່ເຮືອນ. ຝົນຕົກບໍ່ໃຫ້ມາພີ້ ເຮືອນ ມາກໍບໍ່ໄດ້ດອກ ເຮັດຫຍັງໄດ້ ນັ່ງ ຈັ່ງນັ້ນກໍຢູ່ນຳກັນຕີກັນນີ້ສອງຄົນ ຝົນຕົກ ໂອ້ຍ ເຮັດຫຍັງກໍບໍ່ໄດ້ ໄປເບິ່ງເຮືອນກ່ອນ ເບິ່ງເຮືອນເບິ່ງຊານ ເອີຍ ໂອ້ ຝົນກໍຕົກ ຝົນລິນຢູ່ແລ້ວພີ່ນ້ອງເອີຍ ນີ້ ມີຈັງຫວະຢາກເຊົາໆໜ້ອຍ ປີ ບ້ານເຊົາໆ ມື້ນີ້ລາວກໍບໍ່ໄດ້ເຮັດຫຍັງດອກ ມື້ນີ້ນີ້ ຊ່າງເພິ່ນກະ ຊ່າງແດງເພິ່ນກະເມືອບ້ານ ເມືອເອົາເຂົ້າເອົານ້ຳ ພີ້ແຫຼະບັນໄດພີ່ນ້ອງເອີຍ ບ່ອນນີ້ແຫຼະບັນໄດ ໂອ້ ເປັນໃຫຍ່ເຕີບເດີ ເຮືອນເທວະດານີ້ໃຫຍ່ມາກເລີຍ ແຕ່ວ່າຝົນກະຄືເຫັນຈັ່ງຊີ້ແຫຼະນີ້ ເຫັນບໍ່ ເຮືອນເທວະດານີ້ໃຫຍ່ບໍ່? ໃຫຍ່ມາກເລີຍຄັບ ໄມ້ແປ້ນ ນີ້ເພິ່ນໜ້າຈະກົບໄມ້ແປ້ນຢູ່ ນີ້ ຖ້າຝົນບໍ່ຕົກເພິ່ນຈະກົບໄມ້ແປ້ນ ເບິ່ງຕາມທີ່ເບິ່ງ ນ້ຳກໍໄຫຼ ອູ້ຍ ຄືເຫັນໃນຄລິບນັ້ນແຫຼະພີ່ນ້ອງເອີຍເນາະ ເຮັດຫຍັງກໍບໍ່ໄດ້ນີ້ ນ້ອງເພິ່ນປູກເພິ່ນໃສ່ພຸ້ນ ທາງລຸ່ມເພິ່ນກໍລ້ອມຮຽບຮ້ອຍແລ້ວນະ ລ້ອມເບິດລະ. ໂອ້ ມື້ນີ້ຄົງເຮັດຫຍັງບໍ່ໄດ້ດອກພີ່ນ້ອງເອີຍ ບອກເລີຍແບບວ່າຝົນຕົກນີ້ເຮັດຫຍັງບໍ່ໄດ້ເນາະ ຖ້າວ່າເພິ່ນມຸງແດ່ເນາະ ຖ້າວ່າມຸງແດ່ກໍສາມາດເຮັດວຽກໄດ້ຢູ່ເນາະ. ຮຽບຮ້ອຍ ນີ້ແຫຼະພີ່ນ້ອງເອີຍ ເຮືອນເທວະດາເນາະ ຂອງນ້ອງສາລີ ພີ່ນ້ອງເນາະ. ມາ ຄລິບນີ້ກະບ່າວໂກກະບໍ່ຢາກໃຫ້ຍືດໃຫ້ຍາວປານໃດເນາະ ພໍ່ແມ່ພີ່ນ້ອງເນາະ ກະວ່າຈັກຊິອັບເດດຈັ່ງໃດລະໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ເພາະວ່າກໍຄືຊ່າງເພິ່ນກໍບໍ່ຢູ່ເນາະ ເຫັນແຕ່ແມ່ນ້ອງສາລີກັບສາລີລາວຢູ່ເນາະ ກະບ່າວໂກກະບໍ່ມີຫຍັງມາກມາຍເນາະ ກໍມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ພີ່ນ້ອງເນາະ ທາງບ້ານເທວະດາເນາະ ຫຼືວ່າບ້ານນ້ອງສາລີເນາະ ພີ່ນ້ອງເນາະ ກະຄົງຕາມທີ່ຂ່າວນີ້ ໜ້າຈະມື້ອື່ນບ່າວຕຽງລະຈະຮອດນະ ພີ່ນ້ອງເອີຍ ໜ້າຈະມາອັບເດດຂ່າວສານໃຫ້ພີ່ນ້ອງໄດ້ເບິ່ງທາງຊ່ອງບ່າວຕຽງເດີ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍຝົນຕົກເລີຍຢູ່ນີ້ ນີ້ ແຍະໆໆເລີຍນີ້ ໂອ້ ບໍ່ຈັກຊິເຮັດແລ້ວພີ່ນ້ອງ ຖ່າຍຄລິບຢູ່ຝົນເລີຍເນາະ. ງ່າຍໆ ຄືຖ່າຍໝ່ອງຝົນເລີຍ ຖ້າເຮືອນເພິ່ນແລ້ວພຸ້ນແຫຼະ ຫຼຽວໄປທາງພຸ້ນ ເຫັນສາວອອນເຂົາເຈົ້າດຳນາແລ້ວບັດນີ້. ມື້ນີ້ບ່າວໂກກໍມາຜູ້ດຽວພີ່ນ້ອງເອີຍ ແຕ່ວ່າທີມງານເຮົາກໍພຸ້ນແຫຼະ ຍັງຢູ່ບ້ານພຸ້ນແຫຼະພີ່ນ້ອງເອີຍ. ປາໂທ້ ໂອເຄ ພີ່ນ້ອງນະ ຄລິບນີ້ກໍບ່າວໂກຈົບໄປພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກະທີມງານ ແລະກະນ້ອງສາລີເນາະ ເພື່ອເປັນກຳລັງອົກກຳລັງໃຈເນາະ. ໂອເຄ ຄລິບນີ້ກະບ່າວໂກຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປນະ ກໍຈະມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເລື້ອຍໆ ພີ່ນ້ອງເອີຍ ຫຼັງຈາກຝົນຕົກເນາະ ຫຼັງຈາກທີ່ຝົນເຊົານັ້ນແຫຼະພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.